ຫ້ເພິ່ນຊັ້ນ. ຖົງເທົ່າໃດ? ຂາຍຖົງເທົ່າໃດ? ຮະ? 65 ໂຕ 20 ພັນ. ເອີ ຂາວມັນຈະ ຂ້ອຍໄປພັກແລ້ວເດ້ ຂ້ອຍໃຫ້ ເອີ ຂ້ອຍໄປຂຸດເອງດອກຂ້ອຍ. ພັກໃຫ້ລູກຊາຍ. ເອີ ພັກນຳໃຜ? ແທ້ພັກນຳໝູ່ມັນຕີມາ ມັນ ພໍ່ມັນຕາຍ ແຕ່ມັນເມືອມື້ນີ້ ອ້າຍນ້ອງມັນຍັງຢູ່ອີກ ມັນເມືອມື້ນີ້ກ່ອນ. ເດັກຄຳແສງ ເຖົ້າຄຳໄຊ ໄປກຸງເທບ ໄດ້ຈັກເດືອນແລ້ວວະ? ໄດ້ແລ້ວບໍ່ 4 ເດືອນ 4-5 ເດືອນ. ເດືອນ 7 ມັນໄປ ເດືອນ 7 ເດືອນ 8 ເດືອນ 9 ເດືອນ 11 ປະມານ 5 ນີ້ແຫຼະເນາະ. 3 ເດືອນ ເດືອນ 7 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 11 ເດືອນ 12 ນີ້ ເດືອນ 7 ລະ 5-6 ເດືອນເຂົ້າມານີ້. ເອີ 6 ເດືອນເຂົ້າມາດຽວນີ້. 65 ໂຕບໍ່? ເອີ 65 ໂຕ 20 ພັນ. 3-4 ພັນເດ້ ຕົວນີ້ລະກິນ ເອົາຖ້າວ່າລະຂ້ອຍຊິຂາຍຈັກຊື້ ວ່າຊິເມືອຊິ ເອົາ ຊື້ເອົາ ເມືອປາກເຊ ຊື້ເອົາຈັກແສນໜຶ່ງ ເອົາເມືອເບິ່ງກ່ອນກະເອົາໄວ້ກິນ ຕົວນີ້ກໍໄປ ຈະມາເບິ່ງອັນ ຫຶ ແມ່ໄຂ່ ມັນຫຼາຍ ເອີ ມາແດດແລ້ວຈັ່ງເຂົາວ່າຊິໄປອີກ ໄປຂຸດວານນີ້ບໍ່? ເອົາເອງດອກ ຖ້າໃຫ້ໃສ່ກະກົບແດ່ ປີ້ງກົບ ເອີ ຕຳແຈ່ວ ແກງຫຍັງ ເນາະ ໃຫ້ຮຽບຮ້ອຍເນາະ ເອີ ຮຽບຮ້ອຍຮັດ ປາດ ຕົວນີ້ກໍແມ່ນຫຼາຍ ຕົວນີ້ ພຸ້ນນະ ຫຼາຍເນາະ ນ້ຳບໍ່ ຂຸດໄດ້ຂຸດອີກເນາະ ລາວຂຸດໄປຂຸດ ຫຼາຍເນາະ ຊິບໍ່ເບິດເທື່ອແລ້ວພຸ້ນນະ ຊິບໍ່ສີ່ຫ້າຄົນບໍ່ຂຸດ ຄືຂ້ອຍໄປຈາກປາໂທດນີ້ກະສອງຂອງກໍເຕັມໝົດແລ້ວ ສອງ ບໍ່ ຕື່ນບໍ່ ຫຼືມັນບໍ່ ຕ້ອງຂ້າມພາກດອນບົງພຸ້ນບໍ່ ຫຼືພາກ ຕື່ນໜຶ່ງ ຕື່ນໄປບໍ່ໄປຂຸດ ພາກດອນບົງບໍ່ ເອີ ແຖວນ້ຳອັນນັ້ນເດ້ ນ້ຳຫາງເຂົາເອງຫັ້ນ ນ້ຳຫາງຄອຍ ຕື່ນ ເອີ ມັນອອກເດີ່ນແລ້ວບໍ່? ອອກຂວດເດີ່ນແລ້ວບໍ່? ມັນອອກຂວດເດີ່ນແຫຼະ ຕື່ນເດີ ເອົາຫາຖົງ ໄດ້ກິນແຕ່ເດືອນດຽວນີ້ແຫຼະ ຊິຫຼໍຈັກແລ້ວ ໝົດເດືອນ 12 ນີ້ກໍບໍ່ໄດ້ ກຳລັງໄຂ່ ເຮົາ 50 ໂຕ ເອີ ຫ້າ ອັນນີ້ ມັນກໍໄຂ່ກິນແດ່ແລ້ວນີ້ ເດືອນ 11 ກັບເດືອນ 9 ເດືອນ 10 ອອກມາສົ່ງນ້ອງລັດເນາະ ເພາະວ່ານ້ອງລັດເພິ່ນຊິເມືອປາກເຊ ເພິ່ນຊິເມືອປະມານສອງມື້ນີ້ແຫຼະພີ່ນ້ອງ ເມືອດຶງແຂ້ວ ເມືອດຶງແຂ້ວ ໝໍນັດ ໝໍນັດດຶງແຂ້ວ ອຸກໃຈເນາະ ພວກດັດແຂ້ວ ດັດຟັນ ດັດແຂ້ວ ດັດຟັນ ຍາກ ແຕ່ນີ້ຫາເຊແມ່ນຂອງໄກໆ ພີ່ນ້ອງ ປະມານ 80 ກິໂລ 80-90 ກິໂລເນາະພີ່ນ້ອງ 90 ພຸ້ນແຫຼະ ແຕ່ນີ້ຫາປາກເຊກໍໄກພີ່ນ້ອງ ຫົນທາງອີ່ຫຍັງສ່ຳທາງມານະລົກ ພວກມັນຍາກເນາະ ໄປ ຈັກລົດແມ່ນບໍ່ ແມ່ນວ່າຊື້ເອົາເມືອຝາກແມ່ໄກ່ ຫ້າຖົງ ຖົງ 20 ພັນ ກະແສນໜຶ່ງ ໃຫຍ່ເມືອອີກເດ້ ກໍອັນນັ້ນຊິໄປໄດ້ ແຍງກໍມີ ກະຖົງເນາະ ຈັບຖົງໃສ່ກັນ 65 ໂຕ 20 ພັນ ຢູ່ອີ່ຫຍັງກໍຢູ່ຕາໂອຍຫັ້ນ 100 ໂຕ 50 ຄືວ່າມັນເປັນແບບຕະຫຼາດ ໄປຂະໜົມນີ້ກໍໝົດແລ້ວນະນາງ ເຈົ້າຫິ້ວເອົາ ຈັກແລ້ວຮອດຈະຖົງນີ້ແຫຼະ ເຮົາຊິລອງ ຫ້າຖົງ ຊິໄດ້ເອົາຂອງໃຫຍ່ເດີເມື່ອຍ ຫ້າຖົງແສນໜຶ່ງ ແສນໜຶ່ງກໍປະມານ 180 ບາດ 180 170 ບາດນີ້ແຫຼະພີ່ນ້ອງ ເປັນເງິນບາດກັນເນາະ ປະມານຈັກ ອັນນັ້ນວະ ໜຶ່ງ ສອງ ປະມານ 200 270 ເນາະ ອອກມາອີກແລ້ວ ອາແລ້ວ 270 280 ພຸ້ນແຫຼະ ລວມໆ 280 ໂຕ 130 ໂຕ 130 270 ສອງຖົງກໍ 110 110 ອີກ ຫຼືວ່າ 55 ໂຕແລ້ວ 65 ໂຕ ເອີ ສອງຖົງກໍ 130 ແລ້ວຕື່ມ 10 ໂຕຫັ້ນເດ້ ເປັນ 100 ໄປໆໆ ເມືອ ຝົນກໍຕົກພໍຝົນພີ່ນ້ອງເອີຍ ໄປ ເມືອເຮືອນພຸ້ນແຫຼະ ກຳລັງມາແຕ່ນາ ເນາະ ຈັກໂມງເດ້. ສະບາຍດີອີກເທື່ອພີ່ນ້ອງ. ກະມື້ນີ້ພີ່ນ້ອງໄດ້ສົ່ງນ້ອງລັດກັບປາກເຊແລ້ວເນາະ ເພິ່ນເມືອດຶງແຂ້ວເພິ່ນ ເມືອດຶງແຂ້ວເພິ່ນ ກະໄກເຕີບຫັ້ນແຫຼະພີ່ນ້ອງ ຍາກອີກ ຝົນຟ້າຝົນຕົກອີກ ຄຳແສງກະບໍ່ໄດ້ເມືອນຳເນາະ ເພິ່ນເມືອຜູ້ດຽວເພິ່ນ ປະມານ 80-90 ກິໂລພຸ້ນມັ້ງ ຕັ້ງແຕ່ບ້ານແຕ່ນີ້ຫາປາກເຊເນາະ ໄກເຕີບ. ຟັງເບິ່ງມື້ອື່ນມື້ຮືເພິ່ນວ່າຊິມາເນາະ ກໍໜ້າຈະປະມານນັ້ນແຫຼະ ເພາະວ່າຢູ່ເຮືອນກໍມີງານເນາະ ວັນສຸກນີ້ແຫຼະພີ່ນ້ອງ. ກໍຄືອ້າຍຄຳແສງຊິຜູກແຂນເຂົາພາຂວັນເນາະພີ່ນ້ອງ ຊິເອົາເມຍເນາະ ອ້າຍຜູ້ອັນຫຼັງຄອມໆມາແຫຼະ ອ້າຍຄຳແສງເນາະ ເພິ່ນບໍ່ ເອີ້ນວ່າເສຍອົງຄະເນາະ ບ້ານເຮົາກະ ເພິ່ນຊິເອົາເມຍວັນສຸກນີ້ແຫຼະພີ່ນ້ອງ ວັນສຸກ ມື້ນີ້ວັນທີເທົ່າໃດວະ ວັນສຸກອີກສອງສາມມື້ແຫຼະພີ່ນ້ອງ ມື້ນີ້ກໍວັນອັງຄານແຫຼະ ພຸດ ພະຫັດ ສຸກ ຍັງອີກສາມມື້ເນາະ ກໍຮອດແລ້ວພີ່ນ້ອງ. ເພິ່ນກໍຊິຜູກແຂນມື້ວັນສຸກນີ້ແຫຼະພີ່ນ້ອງ. ຝົນຟ້າກະພາຍຸກະເຂົ້າພີ່ນ້ອງ ຝົນຕົກສີ່ມື້ຕິດເລີຍ ບໍ່ເຊົາເນາະ. ຄຳແສງກະຊິເດີນທາງຄືກັນ ຄຳແສງຊິໄປບ້ານໃໝ່ເນາະ ໄປບ້ານອັນແມ່ ເປັນໝູ່ບ້ານທີ່ວ່າໝູ່ບ້ານນ້ອຍໆດອກ ແຕ່ວ່າມີຍາດຕິພີ່ນ້ອງ ມີແມ່ ມີນ້າສາວ ມີປ້າ ມີລຸງ ຫຼາຍເນາະພີ່ນ້ອງ ເບິດບ້ານຫັ້ນແຫຼະ. ໝູ່ບ້ານນີ້ມີປະມານ 10 ປາຍຄອບຄົວກັບພີ່ນ້ອງເບິດບ້ານ ຊິໄປບອກເພິ່ນມາຜູກແຂນຫັ້ນແຫຼະ ບອກມາງານອ້າຍແຫຼະ ມື້ວັນສຸກພີ່ນ້ອງເນາະ. ເດີນທາງໄປຜູ້ດຽວຄືກັນ ໄກເຕີບເລີຍພີ່ນ້ອງ 20-30 ໂລ ແຕ່ວ່າຫົນທາງກໍຄືເຫັນຫັ້ນແຫຼະ ອິເລດເປດປາດ ໂຄດລຳບາກເລີຍພີ່ນ້ອງ. ກະຊິເດີນທາງໄປ ຕອນນີ້ກໍມາແລ້ວພີ່ນ້ອງ ມາຮອດຈົນຮອດນາເລີຍ ຍັງອີກປະມານ ກຳລັງມາໄດ້ເຄິ່ງທາງ ຍັງອີກເຄິ່ງໜຶ່ງເນາະ ຂ້າມເຊມາຮຽບຮ້ອຍເລີຍ ຊິໄປພຸ້ນເນາະ. ກະແຈ້ງ FC ໄວ້ນຳເນາະ ຜູ້ໃດທີ່ຢາກຜູກແຂນ ຢາກຊ່ອຍເນາະພີ່ນ້ອງເນາະ ຢາກຜູກແຂນອ້າຍຄຳແສງ ກະວັນສຸກນີ້ແຫຼະພີ່ນ້ອງ ກະຕິດຕໍ່ມາເດີພີ່ນ້ອງເນາະ ມາຮ່ວມຍິນດີນຳເນາະພີ່ນ້ອງເນາະ. ກະບໍ່ມີຫຍັງຫຼາຍດອກ ເງິນຄ່າດອງກະຕາມທີ່ຄຸຍກັນໄວ້ກະ 5 ລ້ານເນາະພີ່ນ້ອງ 5 ລ້ານ 5 ລ້ານກີບ ກະຕົກເປັນເງິນບາດກະປະມານ 9000 ເນາະ 9000 ບາດ 9000 ບາດ ຫຼື 8-9000 ນີ້ແຫຼະພີ່ນ້ອງ ປະມານນີ້ແຫຼະເນາະ ເປັນເງິນອັນນັ້ນກະເປັນເງິນບາດເນາະ ເງິນກີບເຮົາກະ 5 ລ້ານພີ່ນ້ອງ. ແລ້ວກະໝູໂຕໜຶ່ງ ໝູກະເອົາໄປໃຫ້ເຂົາແຫຼະພີ່ນ້ອງ ແຕ່ວ່າເຈົ້າຂອງຍັງບໍ່ມີແນວຊິກິນເນາະ. ຄ່າດອງກະມີເທົ່າໃດກະໃຫ້ເທົ່ານັ້ນເນາະ ແຕ່ວ່າລວບລວມແລ້ວ ຄຳແສງກະບໍ່ມີອີ່ຫຼີພີ່ນ້ອງ ເຖິງຄາວແບບວ່າເຖິງຮອດຍາມມັນບໍ່ມີກະບໍ່ມີອີ່ຫຼີ ລໍໄດ້ ແສນໜຶ່ງທີ່ຕິດກະທົງກະຍັງບໍ່ມີເນາະ ແຕ່ວ່າເກັບໂຮມກັນແຫຼະ ຜູ້ລະ 5 ຜູ້ລະ 10 ກັບເອື້ອຍນ້ອງເຈົ້າຂອງນີ້ແຫຼະເນາະ ກະໄດ້ 2-3 ລ້ານເນາະ ກະຊິປົງເຂົາກ່ອນ ໄດ້ສ່ຳໃດກະໃຫ້ເຂົາກ່ອນສ່ຳນັ້ນເນາະພີ່ນ້ອງເນາະ ແລ້ວກະຫາເງິນຊື້ໝູ ຊື້ຊີ້ນໝູມາເຮັດກິນແຫຼະ ສູ່ປ້າສູ່ລຸງສູ່ຍາດຕິພີ່ນ້ອງກິນຢູ່ເຮືອນເນາະ ເພາະວ່າຊິເຮັດພາເຂົ້າ ເຮັດຂັນແບບຜູກແຂນຫັ້ນນະພີ່ນ້ອງເນາະ ສົ່ງແບບສົ່ງເຂີຍວ່າຊັ້ນຊະ ເພິ່ນຊິເອົາເມຍເນາະພີ່ນ້ອງ. ອັນນີ້ກະເປັນຄັ້ງແລກ ຫຼືວ່າເປັນ ເພິ່ນກະອາຍຸ 30 ປາຍ ເກືອບ 40 ແລ້ວພີ່ນ້ອງ ອ້າຍຄຳແສງນະ ເພິ່ນເປັນຄົນເສຍອົງຄະ ບໍ່ຄ່ອຍແຂງແຮງ ບໍ່ຄ່ອຍສົມບູນເນາະ ແຕ່ວ່າເພິ່ນກະກຳລັງຊິມາເອົາເມຍວ່າຊັ້ນຊະ ເມຍຄົນແລກຂອງເພິ່ນແຫຼະ ກະຍິນດີນຳເພິ່ນເນາະພີ່ນ້ອງເນາະ. ອາຍຸ 30 ປາຍ ເມຍກະ ເມຍຍັງນ້ອຍ ໜ້າຈະປະມານ 20 ປາຍ 20 ນິດໆນີ້ແຫຼະພີ່ນ້ອງ ເມຍເນາະ ກະຄືປ້າແຫຼະເນາະ ຄຳແສງເອີ້ນກະປ້າ ຫຼືວ່າພີ່ນາງ. ກະຊິແຕ່ງມື້ວັນສຸກນີ້ແຫຼະ ກະແຈ້ງຂ່າວ FC ໄວ້ນຳເນາະພີ່ນ້ອງເນາະ. ຕອນນີ້ຄຳແສງກະຊິເດີນທາງໄປພຸ້ນແຫຼະ ບ້ານໃໝ່ເນາະພີ່ນ້ອງ ປະມານ 20 ປາຍກິໂລ ຫົນທາງຝົນຕົກອີ່ຫຼີ ເປດປາດ ໂຄດຍາກເລີຍ. ແຕ່ວ່າອັນນີ້ນະ ອັນນີ້ແຖວເຂດນີ້ເປັນດິນຊາຍເນາະ ໄຄແດ່ຈັກໜ່ອຍ. ຂ້ອຍຈິລໍຫຼາຍແຮງອີ່ຫຼີພີ່ນ້ອງ ພຸ້ນ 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 ມັນອອກຂວດຢູ່ກາງເດີ່ນນີ້ ນີ້ ພຸ້ນ ຢູ່ແຖວນັ້ນແຮງຫຼາຍພຸ້ນ ນຳໃບໄມ້ ນຳອັນນີ້ ນຳແຄມທາງ ຂ້ອຍຈິລໍເນາະ. ດຽວແລ້ວວຽກແລ້ວງານ ຄຳແສງຊິມາເລາະຂຸດເນາະ ມາເລາະຂຸດຈິລໍ ຂຸດໄວ້ຫຼາຍໆ ພີ່ນ້ອງເນາະ ເອົາໄປເຮັດອັນພັນກິນເນາະພີ່ນ້ອງ ພັນຈິລໍ ຜູ້ໃດແດ່ເຄີຍເຮັດກິນເນາະ. ມັນຂວດຫຼາຍອີ່ຫຼີ ເຂົາເຈົ້າຂຸດໄປຂາຍເນາະ. ນ້ອງລັດກະຊື້ເມືອ ເອົາເມືອໃຫ້ແມ່ເນາະ ເອົາເມືອໃຫ້ແມ່ໄກ່ ແສນໜຶ່ງ ປະມານ ະມານ 80 ບາດນີ້ແຫຼະ ເອີຍ ບໍ່ແມ່ນ 170 180 ບາດນີ້ແຫຼະພີ່ນ້ອງ ແສນໜຶ່ງເນາະ ຖົງລະ 20 ພັນ ເພິ່ນເອົາຫ້າຖົງເນາະ ຫ້າຖົງກໍແສນໜຶ່ງ. ໄປ ດຽວຄຳແສງຊິພາພີ່ນ້ອງເດີນທາງຕໍ່ເນາະພີ່ນ້ອງເນາະ ໄປບ້ານໃໝ່ພຸ້ນແຫຼະ ໄປບອກຍາດຕິພີ່ນ້ອງມານີ້ແຫຼະ ເພາະວ່າຕ້ອງງານຜູກແຂນເດ້ພີ່ນ້ອງ ຕ້ອງມີຍາດຕິພີ່ນ້ອງມາຄົບເນາະ ບອກໃຫ້ມັນເບິດພີ່ນ້ອງ ຕ້ອງເດີນທາງໄປດ້ວຍຕົວເອງ ເພາະວ່າມັນກະຈັບຈໍ້ມໍເຂົ້າມາພີ່ນ້ອງ ຢາກເລື່ອນກໍເລື່ອນບໍ່ໄດ້ ເພາະວ່າເລື່ອນໄດ້ເທື່ອໜຶ່ງ ແຕ່ອັນນີ້ກໍຝົນຟ້າຕົກກໍຈະເປັນເນາະ. ໄປ ເຈີກັນຄລິບໜ້າພີ່ນ້ອງ ຢ່າລືມເນາະ ຜູ້ໃດທີ່ຢາກຊ່ອຍ ຢາກຜູກແຂນ ກໍສາມາດຕິດຕໍ່ຫາຄຳແສງໄດ້ເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່ພີ່ນ້ອງ ເຈີກັນຄລິບໜ້າ EP ໜ້າ ສຳລັບຄລິບນີ້ກະບາຍບາຍ ສະບາຍດີເດີ ເດີນທາງນຳຄຳແສງເນາະ ໄປ.